ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງທີ່ກຳລັງຮັບຊົມດ້ວຍນະຄັບ. ສຳລັບວັນນີ້ເຮົາກໍມາຍ້ອນລະລຶກເຖິງວັນເກົ່າໆຂອງໂຮງຮຽນບ້ານຫາງສົມນັ້ນເອງເນາະ, ກໍຈະເປັນຂ້າງໜ້າເຮົານີ້ເອງເນາະ, ເປັນໂຮງຮຽນທີ່ເຮົາເຄີຍຜ່ານການເລົ່າຮຽນຂອງທີ່ນີ້ເປັນອີກແຫ່ງໜຶ່ງເນາະ. ສຳລັບການທີ່ເດັກນ້ອຍບ້ານເຮົາມາຮຽນຢູ່ໂຮງຮຽນແຫ່ງນີ້ກໍສຳຄັນຢ່າງໜຶ່ງ, ເປັນໂຮງຮຽນທີ່ແບບວ່າໃຫ້ເຮົາເລີ່ມຕົ້ນຈາກ ປ.1 ຂຶ້ນມາຮອດ ປ.3 ເນາະ. ກະໂຮງຮຽນແຫ່ງນີ້ມີແຄ່ ປ.3 ເນາະ, ຕໍ່ໄປກະຊິໄປຮຽນເວີນສົມເນາະ. ອັນນີ້ຄືວັນເລັກໆ ຫຼື ວັນທີ່ເຮົາຍັງນ້ອຍ ເຮົາມາຮຽນຢູ່ນີ້ເນາະ. ນີ້ຄືພາບບັນຍາກາດວັດຫາງສົມນັ້ນເອງເນາະ, ຢ່າງທີ່ທຸກຄົນເຄີຍເຫັນມາແລ້ວ. ເຮົາກະຊິຣີວິວໂຮງຮຽນເຮົາໃຫ້ທຸກຄົນໄດ້ເຫັນໄດ້ເບິ່ງໄດ້ຊົມກັນ, ເພາະວ່າມັນກະຢູ່ຂ້າງໆກັບວັດຫາງສົມນັ້ນເອງເນາະ, ກໍຖືວ່າຕິດກັນເລີຍເນາະ. ກະມື້ນີ້ເຮົາກະຊິມາພາມາເບິ່ງພາບບັນຍາກາດໂດຍລວມຂອງໂຮງຮຽນບ້ານເຮົານັ້ນເອງເນາະ. ກະຊິປະມານນີ້ເນາະ, ໂຮງຮຽນບ້ານເຮົາກະ ແຕ່ກ່ອນກະອາດຊິເປັນໄມ້ເປັນຫຍັງຜຸພັງເນາະ, ຊຸມື້ນີ້ກະເປັນປູນມາແລ້ວເນາະ, ກະຖືວ່າພັດທະນາໄປຫຼາຍເຕີບເນາະ. ເຮົາກະຄ່ອນຂ້າງຈະຈາກບ້ານຈາກເມືອງມາຄ່ອນຂ້າງຈະດົນນານເລີຍທີດຽວເນາະ. ເປັນໂອກາດດີທີ່ເຮົາໄດ້ມາລະລຶກ ຫຼືວ່າມາຖ່າຍທຳໂຮງຮຽນທີ່ເຮົາເຄີຍໄດ້ຮຽນຢູ່ສະໄໝກ່ອນ ແລ້ວກະເຄີຍໄດ້ເລີ່ມຕົ້ນຈາກຕົງນີ້ເນາະ, ເປັນ ຕກ ຕຂ ກະເລີ່ມຈາກໂຮງຮຽນແຫ່ງນີ້ນັ້ນເອງເນາະ. ກະຕ້ອງບອກວ່າໂຮງຮຽນແຫ່ງນີ້ເປັນໂຮງຮຽນທີ່ແບບວ່າມີຄວາມຈຳເລື່ອງລາວມາກມາຍກັບໝູ່ກັບເພື່ອນເນາະ. ກະທຸກຄົນໝູ່ເພື່ອນໄດ້ເຫັນແລ້ວກໍຢ່າລືມແຊ ຢ່າລືມກົດໄລກົດຕິດຕາມກັນໄວ້ເນາະ, ເພື່ອບໍ່ພາດຄລິບໃໝ່ ຫຼືວ່າຄວາມຊົງຈຳດີໆຂອງເຮົານັ້ນເອງເນາະ. ຫຼັງຈາກທີ່ເຮົາຣີວິວໂຮງຮຽນແລ້ວ ກໍຕ້ອງມາເບິ່ງບ້ານເຮືອນຢູ່ໃກ້ຄຽງ. ນີ້ຄືບ້ານຫາງສົມນັ້ນເອງເນາະ, ເປັນໝູ່ບ້ານທີ່ແບບວ່າບໍ່ໃຫຍ່ບໍ່ເລັກຈົນເກີນໄປ, ພໍດີພໍງາມເນາະ. ມື້ນີ້ເຮົາກະມາຖ່າຍທຳໃຫ້ທຸກຄົນໄດ້ເບິ່ງໄດ້ເຫັນ, ໝູ່ເພື່ອນໄດ້ເບິ່ງເນາະ. ສຳລັບໃຜທີ່ຫ່າງບ້ານຫ່າງເມືອງໄປໄກເນາະ, ໄດ້ເຫັນຫຼັງຄາບ້ານກະມີຄວາມດີໃຈ ຫຼືວ່າອົບອຸ່ນເນາະ. ກໍຕ້ອງບອກວ່າເຫັນຫຼັງຄາບ້ານເຈົ້າຂອງກໍຢ່າລືມແຊໃຫ້ຂ້ອຍແດ່ເດີ, ຢ່າລືມກົດໄລໃຫ້ຂ້ອຍແດ່ເນາະ, ກໍຈະໄດ້ມີໂອກາດມາຖ່າຍທຳຫຼາຍໆບ້ານໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ນີ້ກໍຄືຫາງສົມນັ້ນເອງເນາະ. ສຳລັບບ້ານຫາງສົມກໍເປັນໝູ່ບ້ານທີ່ແບບວ່າອຸດົມສົມບູນ ເລັກໆນ້ອຍໆເນາະ, ກໍອາດຊິບໍ່ໃຫຍ່ພໍປານໃດເນາະ, ກະມີຄວາມອົບອຸ່ນ ແລະກະສົມບູນໃນແບບບ້ານເຮົາເນາະ. ກະສຳລັບໃຜໄດ້ເບິ່ງແລ້ວ ໄດ້ເຫັນແລ້ວ ກະຢ່າລືມເນາະ ເປັນກຳລັງໃຈໃຫ້ເຮົາແດ່ເນາະ, ກະຢ່າລືມແຊໃຫ້ທຸກຄົນໄດ້ເຫັນວ່າຫຼັງຄາບ້ານເຈົ້າຂອງ ຫຼືວ່າໝູ່ບ້ານເຈົ້າຂອງເປັນຈັ່ງໃດແດ່ເນາະ. ສຳລັບຄົນບ້ານຫາງສົມນັ້ນເອງເນາະ, ໄດ້ເຫັນບ້ານເຈົ້າຂອງແລ້ວກະຢ່າລືມແຊເນາະ, ເຮົາກະມີໂອກາດໄດ້ມາຖ່າຍທຳ ມາຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງແລ້ວ ຢ່າລືມແຄ່ໃຊ້ປຸ່ມແຊໃຫ້ເປັນປະໂຫຍດເນາະ, ຢ່າລືມແຊໃຫ້ກັນແດ່ເນາະ ເພື່ອຈະບໍ່ພາດຄລິບໃໝ່ຂອງເຮົາແດ່ເນາະ. ຄລິບຂອງເຮົາກະຊິລົງໃຫ້ທຸກຄົນເບິ່ງເລື້ອຍໆເນາະ, ຈະເປັນຣີວິວບ້ານແຖວໃດກະຢ່າລືມຕິດຕາມເນາະ, ເຮົາກະຊິມີຣີວິວໝູ່ບ້ານ ຫຼາຍໆໝູ່ບ້ານໃຫ້ເບິ່ງ. ແລະໃຜທີ່ບໍ່ໄດ້ມາບ້ານເຮົາເປັນເວລາເນີນນານເນາະ ກະຊິເຫັນຫຼັງຄາບ້ານ ຫຼືວ່າບ້ານເຈົ້າຂອງ ກະຄົງຊິດີໃຈເນາະ. ກະເຮົາກະເປັນຄົນໜຶ່ງທີ່ໄດ້ສວຍໂອກາດ ຫຼືວ່າຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ, ເປັນເວລາເນີນນານທີ່ເຮົາບໍ່ໄດ້ມາເນາະ, ກະມີໂອກາດກະໄດ້ຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນວ່າບ້ານເຈົ້າຂອງ ຫຼືວ່າຫຼັງຄາບ້ານເຮົາເປັນຈັ່ງໃດກັນແດ່ລະເນາະ. ກະເປັນພາບບັນຍາກາດທີ່ເລັກໆນ້ອຍໆທີ່ເຮົາໄດ້ເກັບມາຝາກທຸກໆຄົນຂອງບ້ານຫາງສົມນັ້ນເອງ ຫຼືວ່າບ້ານໃດພີ່ນ້ອງເຮົາເນາະ ໃກ້ຄຽງບໍ່ຫຍັງບໍ່ ກະເບິ່ງເອົາເນາະ, ບ້ານຜູ້ໃດແດ່ເຮົາກະຊິໃຫ້ເລົ່າມາວ່າບ້ານຜູ້ນັ້ນຜູ້ນີ້ ມັນກໍຄົງຊິຍາວເກີນໄປ ຫຼືວ່າມັນກະຊິບໍ່ຖືກເນາະ. ມັນກະມີທັງບ້ານຂຶ້ນໃໝ່ ແລ້ວກະ ບ້ານເກົ່າເນາະ ຢູ່ດ້ວຍກັນເນາະ ມັນກະມີທັງໃໝ່ ແລະ ເກົ່າ ມັນກະເລີຍແບບວ່າ ເຮົາກະບໍ່ໄດ້ມາບ້ານເປັນເວລາດົນນານ ມັນກະຄົງຊິຈຳບໍ່ໄດ້ເນາະ. ແລະ ໃຜທີ່ເຄີຍມີອະດີດ ຫຼືວ່າມີຄວາມຮັກຄວາມຊັງຢູ່ແຖວບ້ານແຫ່ງນີ້ເນາະ ກະຢ່າລືມມາຄອມເມັນເລົ່າສູ່ກັນຟັງເນາະ. ກະເຮົາໄດ້ມີໂອກາດມາຖ່າຍທຳໃຫ້ທຸກຄົນໄດ້ເຫັນນະ ເລື່ອງລາວກໍໂດຍປະມານເນາະ ຢາກໃຫ້ທຸກຄົນໄດ້ເຫັນບ້ານເຈົ້າຂອງ ກໍຄົງຊິຍິ້ມຢູ່ໃນໃຈເນາະ ກະຊິໄດ້ເຫັນບ້ານເມືອງ ຫຼັງຈາກທີ່ເຮົາໄດ້ຫ່າງຫາຍໄປເວລາດົນນານ ເຮົາກໍໄດ້ມາເບິ່ງ ຫຼືວ່າເຫັນຫຼັງຄາບ້ານຈາກຄົນອື່ນຖ່າຍມາໃຫ້ເບິ່ງເນາະ ກະຢ່າລືມແຊໃຫ້ເຂົາແດ່ເດີ. ກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ຄລິບນີ້ກໍຄົງຊິເລື່ອງລາວໂດຍປະມານເນາະ ຢາກໃຫ້ທຸກຄົນໄດ້ເຫັນບ້ານເຈົ້າຂອງ. ຝາກເຖິງຜູ້ບ່າວຜູ້ສາວເນາະ ຄືວ່າບໍ່ເຫັນໜ້າ ເຫັນຫຼັງຄາກໍຍັງດີເນາະ. ຫຼືໃຜຢາກເຫັນພາບບັນຍາກາດມຸມສູງຂອງບ້ານເຈົ້າຂອງ ກໍລອງຄອມເມັນມາເນາະ ເພື່ອເຮົາມີເວລາ ຫຼືມີໂອກາດ ເຮົາກໍຊິໄປຖ່າຍໃຫ້ທຸກຄົນໄດ້ເຫັນເນາະ. ລອງຄອມເມັນມາໃນບ້ານທີ່ໃກ້ຄຽງເນາະ ກັບບ້ານເຮົາ ກໍລອງຄອມເມັນມາວ່າຢາກເບິ່ງບ້ານໃດກັນແດ່. ຖ້າເຮົາມີໂອກາດ ເຮົາກໍຊິໄປຖ່າຍໃຫ້ທຸກຄົນໄດ້ເຫັນ ໄດ້ເບິ່ງ ໄດ້ຊົມເນາະ. ແຕ່ວ່າເຮົາກໍບໍ່ຄ່ອຍໄດ້ຢູ່ບ້ານປານໃດເນາະ ກະມີໂອກາດມື້ໃດເຮົາກໍຊິເຮັດ ຫຼືວ່າໄປຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ລອງຄອມເມັນກັນມາກ່ອນເນາະ ເຮົາກະມີໂອກາດ ເຮົາກໍຊິເຮັດໃຫ້ທຸກຄົນໄດ້ປະທັບໃຈ ຫຼືວ່າໄດ້ພູມໃຈທີ່ໄດ້ແຊໃຫ້ເຮົານະເນາະ. ເຮົາກະຂອບຄຸນເປັນຄຳຂອບຄຸນທີ່ອອກຈາກໃຈເນາະ. ກະວັນນີ້ກະເລື່ອງລາວໂດຍປະມານເນາະ. ຖ້າໃຜເບິ່ງແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມ. ເຮົາຄົງຊິຈົບຄລິບກັນພຽງເທົ່ານີ້. ກາບສະບາຍດີປີໃໝ່ລາວ 2569 ນຳເນາະ. ຢູ່ດີມີແຮງສູ່ຜູ້ທຸກຄົນທີ່ເບິ່ງຄລິບນີ້ ລ່ຳລວຍເດີ.